ດາວລົດໂຕໂຍຕ້າຟໍຈູນເນີເນາະ ລາຄາເຕັມຂອງມັນ 100% ນີ້ແມ່ນ 73,000 ອີຕາທຳເນາະ. ຖ້າຫາກວ່າເຮົາຈ່າຍກ່ອນ 50% ສະແດງວ່າເຮົາຍັງຕ້ອງຈ່າຍອີກ 50% ມັນຕົກເປັນເງິນເທົ່າໃດ ພໍ່ໃຫຍ່ຖາມນີ້ເນາະ. ກະເອົາ 73,000 ນີ້ມາແບ່ງເຄິ່ງອອກ ສະນັ້ນລົບອອກເຄິ່ງໜຶ່ງ ກໍຈະເຫຼືອຢູ່ 36,500 ພໍ່ໃຫຍ່ຖາມເນາະ. ແບບນີ້ເມື່ອໄດ້ໂຕນັ້ນແລ້ວ ກໍມາຄິດໄລ່ເບິ່ງວ່າ ດອກເບ້ຍຕໍ່ເດືອນນີ້ແມ່ນ 0.79% ເດີ ຖືກແຮງ ບໍ່ຮອດ 1% ເນາະ ແຕ່ວ່າຕາຍໂລດເນາະ. ມາໄລ່ເປັນເງິນອັນນີ້ລອງເບິ່ງເນາະ 36,500 ມາໄລ່ເປັນ 100% ໃໝ່ ເພາະວ່າເຮົາຈະຕ້ອງເລີ່ມຕົ້ນຈ່າຍໃໝ່. ສະນັ້ນເງິນທີ່ເຫຼືອຈະຖືກໄລ່ເປັນ 100% ຂອງລົດຄັນນີ້ທີ່ຕ້ອງຈ່າຍເນາະ. ໄປໄລ່ເບິ່ງນຳກັນເນາະ. ໃສ່ບ່ອນນີ້ຊະ. ອ້າຍ ສໍຫັກ ມີຫຍັງສໍຄືໝຸ່ນແທ້ວະ ສໍເບິດຄຸນນະພາບວ່າເນາະ. 36,500 ແມ່ນ 100% ຖ້າຫາກ 0.79 ຈະອອກເທົ່າໃດຢູ່ນີ້ ເຊິ່ງວ່າໃນຄູໄລ່ແລ້ວ ມັນຈະອອກຢູ່ເນາະ ຕໍ່ເດືອນໄດ໋ເນາະ. ເງິນທີ່ເຮົາຕ້ອງຈ່າຍຕໍ່ເດືອນນີ້ແມ່ນ 288.35 ໂດລາຕໍ່ເດືອນເນາະ. ກໍຄືໄລ່ແບບໃນຄູພາໄລ່ນີ້ແຫຼະເນາະ. ເອົາສອງອັນນີ້ຄູນກັນ ແລ້ວໄປຫານໃຫ້ 100 ຈະອອກມາຢູ່ສ່ຳນີ້. ບັດນີ້ເຮົາຕ້ອງຜ່ອນຍາວຢູ່ 72 ເດືອນ. ເດືອນໜຶ່ງຕົ້ນທຶນເຮົາຖືກເທົ່າໃດ? ເອົາ 36,500 ນີ້ໄປຫານໃຫ້ 72 ເດືອນນີ້ ເຊິ່ງກໍອອກມາຢູ່ 506.94 ໂດລາ. ອັນນີ້ແມ່ນຕົ້ນທຶນ ບວກດອກເບ້ຍທີ່ຕ້ອງຈ່າຍເຂົ້າໄປອີກ 288.35 ນີ້ເນາະ ກະເລີຍອອກມາຢູ່ ໂຕນີ້ກໍບວກແຕ່ທາງໜ້ານີ້ຊະເນາະ. ເກົ້າ ໂຕນີ້ອອກຢູ່ສອງ ຈື່ໜຶ່ງ ເປັນອີ່ຫຍັງວະ ຫ້າ ເກົ້າ ເຈັດ. ນາຍຄູເດົາໆເບິ່ງວ່າ ຖ້າບໍ່ເອົາໂຕທີ່ເປັນຫຼຽນໜ້ອຍໆທາງຫຼັງ ເຂົາເອີ້ນເຊັນຫວາເນາະ ຈະຕ້ອງຈ່າຍຢູ່ ແຖມໆໆ ຕໍ່ເດືອນເດີ 795 ໂດລາຕໍ່ເດືອນເນາະ. ອັນນີ້ແມ່ນວິທີການຄິດໄລ່ເງິນດາວເງິນເດືອນເນາະ ເຊິ່ງວ່າເງິນເດືອນຂອງນາຍຄູບໍ່ມີປັນຍາເນາະ. ແລະດອກເບ້ຍທັງໝົດທີ່ເຮົາຈ່າຍ ເຮົາຮູ້ແລ້ວວ່າຕ້ອງຈ່າຍທັງໝົດຢູ່ 72 ເດືອນ ກໍຄື 6 ປີນີ້ເນາະ ຈ່າຍໄປເດືອນໜຶ່ງ 795 ໂດລາ 795 ໂດລາ ຈົນຄົບ 72 ເດືອນ. ແລະຢາກຮູ້ວ່າດອກເບ້ຍທີ່ຂ້ອຍຈ່າຍໄປທັງໝົດນີ້ເທົ່າໃດ ກໍພຽງແຕ່ເອົາດອກເບ້ຍຕໍ່ 1 ເດືອນນີ້ 288 ນີ້ ມາຄູນໃຫ້ 72 ເຊິ່ງມັນກໍຈະອອກເທົ່າໃດວະ 288.35 ຄູນ 72 ອ່ະ ໄປຄູນເອົາເອງເດີ ເລກສອງຖານໃນຄູຄູນບໍ່ອອກ ກໍຈະໄດ້ເລກດອກເບ້ຍທັງໝົດ ເຊິ່ງກາຍເປັນເງິນປະມານ 20,000 ໂດລານີ້ແຫຼະ ກໍເອີ້ນໄດ້ວ່າທົບຕົ້ນທົບດອກເນາະ. ຕົ້ນທຶນທີ່ຕ້ອງຈ່າຍມີແຕ່ 36,500 ແຕ່ວ່າບວກດອກເບ້ຍເຂົ້າໄປຕື່ມອີກເປັນ 20,000 ສະແດງວ່າຕ້ອງໄດ້ເລີ່ມຈ່າຍໃໝ່ຕັ້ງວ່າ 50 ປາຍພັນໂດລາ. ໂອມາຍກອດ ຜູ້ໃດມີເງິນກໍໄປດາວໂລດເດີເນາະ ມາຂີ່ເນາະ. ແຕ່ສຳລັບຄົນບໍ່ມີເງິນຄືນາຍຄູນີ້ກໍຂີ່ນຳເພິ່ນໄປກ່ອນເນາະ. ໂອເຄ ຂອບໃຈ.